ໄປຫຍັງລູກ ໄປຫຍັງ? ບໍ່ຕອບ ບໍ່ຄືເກົ່າແລ້ວເດ້ພີ່ນ້ອງເອີຍ. ໄປ ແນ່ ໂອ້ຍ ສະອອນນ້ຳແລ້ວ ນີ້ພີ່ນ້ອງເອີຍເນາະ ຊີວິດ ພີ່ນ້ອງເອີຍເນາະ ແລ້ວໆ ບ່າວບຸນນຳກໍກອບກູ້ຊີວິດຂອງຕົວເຕົ່າບໍ່ໄດ້ເນາະ ເຮັດແນວໃດກໍບໍ່ໄດ້ພີ່ນ້ອງເອີຍ ແນວໃດ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ມາຮອດນີ້ໄດ້ຍິນສຽງບຸນຫຼອດໄຫ້ ບຸນຫຼອດຄືຊິຢາກກັບພີ່ນ້ອງເອີຍ. ໂອ້ ນາງຕິກກັບພໍ່ນາງຕິກພີ່ນ້ອງເອີຍ ໄວ້ໃຈໃຜບໍ່ໄດ້ອີກແລ້ວພີ່ນ້ອງ. ເຫັນບໍ່ ຕົ້ນສາດເດ້ລູກເອີຍ. ປາດ ພີ່ນ້ອງ ເຮັດແນວໃດເນາະ ເຮັດແນວໃດຫວາ ພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ຄລິບນີ້ກໍຢູ່ທີ່ໝູ່ບ້ານເຜົ່າຕອງເຫຼືອງພີ່ນ້ອງເອີຍເນາະ. ອັນນີ້ກໍຄືເຮືອນຂອງບ່າວນູນ ພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ກັບເນາະ ບ່າວບຸນນຳຈະກັບແລ້ວພີ່ນ້ອງເອີຍ. ກ່ອນຈະກັບນັ້ນ ບ່າວບຸນນຳຈະຂໍອະນຸຍາດປຶກສາຫາລື FC ເນາະ. ບ່າວບຸນນຳວ່າທຳຜິດ ຫຼື ທຳຖືກກະບໍ່ຊ່າງຊິວ່າພີ່ນ້ອງເນາະ. ແຕ່ບ່າວບຸນນຳມາເບິ່ງຊ່ອງທາງແລ້ວ ມີແຕ່ຊ່ອງທາງດຽວທີ່ຈະໃຫ້ເຕົ້ານ້ອຍກັບ. ໜຶ່ງ ໂທຫານາງລີມາເອົາ, ນາງລີກະຄາວຽກ ເພາະວ່າມື້ນີ້ບ່າວບຸນນຳໄດ້ຈ້າງຄົນງານມາສີ່ຄົນເນາະ ມາໃສ່ສາລີເຂົ້າໂພດຢູ່ທີ່ບ້ານພຸ້ນແຫຼະ. ແລ້ວກໍມາບໍ່ໄດ້ພີ່ນ້ອງເອີຍ. ສະເພາະຂະໜົມບ່າວບຸນນຳນີ້ ຈອບໃຫ້ກິນນີ້ຈົນໝົດແລ້ວພີ່ນ້ອງເອີຍ, ບໍ່ຕຶງບໍ່ຕິວ ໜັກຂະໜາດພີ່ນ້ອງດຽວນີ້ເນາະ. ເພາະວ່າຈອມໃຈກັບນາງມຸກເປັນຫົວກະທິດຽວກັນເລີຍພີ່ນ້ອງຕອນນີ້ເນາະ. ປາດ ອອຍຕອຍເລີຍ. ສະນັ້ນແຫຼະ ໃນເມື່ອທີ່ ໂອ້ ມາລະ ອັນຕະລາຍ ກໍຖືວ່າ ບ່າວບຸນນຳຄິດຈັ່ງຊີ້ ແຜນຂອງບ່າວບຸນນຳກໍຄືວ່າ ອາດຈະລະດົມພໍ່ບຸນໄທຫັ້ນ ໃຫ້ອອກໄປເອົາເຂົ້າ. ແມ່ບຸນຫຼອດເອີຍ ລູກເອີຍ ຈະໄດ້ລູກ ກິນຂະໜົມມັນລະ ອ້າຍບຸນຫຼອດ ກິນຂະໜົມມັນລະເດີ. ຈະໄດ້ກັບໄປຢ້ຽມອີ່ພໍ່ເດີລູກເດີ ເດີລູກເດີ. ນາງຕິກກັບພໍ່ນາງຕິກພີ່ນ້ອງເອີຍ ຈອບໃຫ້ພໍ່ບຸນໄທອອກໄປເອົາເຂົ້າ. ເພິ່ນວ່າຢາກໄດ້ປາດຸກ ຢາກໄດ້ເຂົ້າວ່າຊັ້ນ. ໄດ້ອອກໄປ ແລ້ວກໍບ່າວວາດຫັ້ນກໍເປັນໄຂ້. ບ່າວບຸນນຳກໍບໍ່ໄດ້ເອົາຢາມາແດ່ເນາະ. ແລ້ວສະນັ້ນກໍໄດ້ໃຊ້ໂອກາດນີ້ລົມກັນ ບອກໃຫ້ພໍ່ບຸນໄທນີ້ ບອກໃຫ້ທາງອັນຈອມໃຈອອກໄປເອົາຢາ. ການໄປນັ້ນກໍເອົານາງມຸກໄປນຳ ໄປເອົາຢາມາໃຫ້ຜົວ ເພາະວ່າຢ້ານຜົວເພິ່ນຊິຕາຍພີ່ນ້ອງເອີຍ. ອັນນີ້ຂໍອະນຸຍາດບັດກຳພີ່ນ້ອງເນາະ. ກໍຂໍອະນຸຍາດແຫຼະ ເພາະວ່າເຂົາເຈົ້ານຳມາເອງ. ການນຳມານັ້ນກໍດຶງເອົາເຕົ້ານ້ອຍມານຳອີກ. ສະນັ້ນບ່າວບຸນນຳຕ້ອງສ້າງແຜນວ່າ ໄປແນວໃດກໍໄປ ຂໍໃຫ້ອັນເອົາຢາມາໃຫ້ຜົວກິນ ແລ້ວກໍລູກກໍຕ້ອງເອົາເຄື່ອງມາຢູ່ແດ່ ບໍ່ແມ່ນວ່າເຄື່ອງບໍ່ມີກໍອັນນັ້ນ. ເຂົາເຈົ້າກໍຕົກລົງພີ່ນ້ອງເອີຍເນາະ. ສະນັ້ນກັບໄປກໍຊິໃຫ້ເຕົ້ານ້ອຍຢູ່ພຸ້ນ ແລ້ວກໍຈອມໃຈເນາະ ກໍໃຫ້ເອົາເຄື່ອງ ແລ້ວກໍມາຢູ່ພີ້ແຫຼະພີ່ນ້ອງ. ບໍ່ຫ້າມແຫຼະ ຫ້າມກໍຫ້າມບໍ່ໄດ້ ຫ້າມຈັ່ງຊີ້ແຫຼະ. ບໍ່ຢູ່ມື້ດຽວກໍມາວັບພີ່ນ້ອງເອີຍເນາະ. ບໍ່ໄດ້ແຫຼະ ເອົາແຕ່ເຕົ້ານ້ອຍກັບບຸນຍົງຢູ່ກໍພໍລະພີ່ນ້ອງເອີຍ. ແລ້ວກໍຢ່າສູ້ໄປກ່ອນພີ່ນ້ອງເນາະ. ໃຈເຢັນສູ້ເສືອ ພໍໃຫ້ໄດ້ທາງນ້ອງເຕົ້າກັບກ່ອນ. ບ່າວບຸນນຳກໍເມື່ອຍແລ້ວພີ່ນ້ອງເອີຍ ບໍ່ມີເວລາພັກຜ່ອນເລີຍ. ໂອ້ຍ ຕາຍລະເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ໄປຫຍັງລູກ ໄປຫຍັງ? ບໍ່ຕອບ ບໍ່ຄືເກົ່າລະເດ້ພີ່ນ້ອງເອີຍ. ໄປ ໄປເບິ່ງ ອັນນີ້ກະ ໂອ້ຍ ພີ່ນ້ອງເອີຍ ຄືຈາກຄຳສາວ ອັນນີ້ບ່ອນບ່າວນູນ. ບ່ອນຢູ່ບ່ອນນອນ. ພໍ່ເພິ່ນບອກໃຫ້ອອກໄປເອົາເຫຼົ້າສອງຄົນກັບບ່າວເອກ. ບຸນຫຼອດກໍໄປພຸ້ນລະພີ່ນ້ອງເອີຍ. ນາງຕິກນີ້ຄັນຍັງເຮັດແບບນີ້ນີ້ ມັກຂະໂມຍເອົາບຸນຫຼອດໄປເຂົ້າໂຮງຮຽນແຕ່ນ້ອຍຢູ່ບໍ່ ພີ່ນ້ອງເອີຍ. ເອີຍ ໄປຫຍັງມາວ່າ ຕັກນ້ຳເນີ. ໂອ້ ຊ່າງເອົານ້ຳແລ້ວ ແນ່ ໂອ້ຍ ຊ່າງເອົານ້ຳແລ້ວ. ນີ້ພີ່ນ້ອງເອີຍເນາະ ຊີວິດເອີຍ ຊີວິດ. ໂອ້ຍ ສົງສານບຸນຫຼອດເດ້ພີ່ນ້ອງເອີຍ. ເຮັດແນວໃດວະ ຂ້ອຍຊິເຮັດແນວໃດວະ. ຕາຍພີ່ນ້ອງເອີຍ. ໂອ້ ມັນລະເປັນແນວນີ້ໄປໝົດລະບາດນີ້. ບໍ່ແພ້ໂອ. ໄປ ຫິ້ວໄປໃຫ້ລູກໃຫ້ນ້ອງ. ໂອ້ຍ ລະເອີຍເນາະ ກຽມຈຸ່ມກັນລະເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປເດີ ເຮົາຈະໄດ້ໂອ້ລົມຫຼາຍໆຢ່າງເນາະ. ແນວໃດກໍຕ້ອງໃຫ້ເຕົ້ານ້ອຍອອກໄປ ອອກໄປແລ້ວບ່າວນຳຊິລົມກັບສາວລີ ຈະເອົາໄປເຂົ້າໂຮງຮຽນ ບໍ່ແມ່ນເຂົ້າຢູ່ບ້ານກາງ ກໍໄປເຂົ້າໂຮງຮຽນພາກລັດໃຫ້ໄດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລະແລ້ວພວກເຮົາກໍຈະກຽມເດີນທາງກັນ. ໄຂ່ແຕກເນີ. ພີ່ນ້ອງເອີຍເນາະ ແລະແລ້ວບ່າວບຸນນຳກໍກອບກູ້ຊີວິດຂອງຕົວເຕົ້າບໍ່ໄດ້ເນາະ ເຮັດແນວໃດກໍບໍ່ໄດ້ພີ່ນ້ອງເອີຍ. ແນວໃດ ໂອ້ຍ ພີ່ນ້ອງເອີຍເນາະ ແຕ່ບ່າວບຸນນຳ ໂດຍ ໝາກມ່ວງ ໂອ້ ໃຫ້ເມຍກິນ. ພີ່ນ້ອງເອີຍເນາະ ເອົາໃຫ້ເມຍນົກແດ່ ເອົາໃຫ້ເມຍອີ່ຫຼີກິນແດ່. ໄປໃຫ້ທາງເອົາໝາກອັນນັ້ນເນາະ ເອົາໝາກມ່ວງໄປກິນກ່ອນ. ໄປ ກຽມກັບກັນບັດນີ້. ໂອ້ ກິນກາເຟ. ລູກກິນບໍ່? ບໍ່ ລູກບໍ່ກິນດອກພໍ່. ກິນໄດ້ກໍບໍ່ກິນ ກິນໄດ້ກໍບໍ່ ພີ່ນ້ອງ ໄຂ່ເນາະ. ໂອ້ ໂອ້ຍ ບໍ່ຢາກໃຫ້ທຸກຄົນໄດ້ເບິ່ງພີ່ນ້ອງ. ເບິ່ງນີ້ກາເຟເຮົາກິນຢູ່ນີ້ ເຮົາກິນຫຍັງກໍບໍ່ອົມ. ແນ່ ອີຫວາດເຫັນບໍ່ ຄັນບໍ່ເອົາຢາໃຫ້ກິນກະເຮັດໄຂ້. ກໍຄືດາ. ຄວາມໝາຍເຂົາເຈົ້າວ່າ ຄັນເມຍບໍ່ຢູ່ນຳແລ້ວເປັນໄຂ້ເນີ. ເປັນແນວນັ້ນເນີ. ເປັນແນວນັ້ນແຫຼະ. ໂອ້ ຊັ້ນກໍໃຫ້ຢູ່ນຳເມຍເລີຍບາດນີ້. ຢູ່ນຳເມຍເລີຍກໍບໍ່ເຮັດໄຂ້ແຫຼະ. ຈັກໜ້ອຍຄົນອື່ນຈູງເອົາໄປນີ້ ຈູງເອົາໄປ ຈູງເອົາໄປແລ້ວມັນເຮັດໄຂ້ອີກຕື່ມ. ເບິ່ງເດີ. ບັດນີ້ຮັກສາກັນດີໆເດີ ເບິ່ງແຍງກັນ. ເບິ່ງແຍງກັນ. ພີ່ນ້ອງເອີຍ ເປັນເຈັບເປັນໄຂ້ຢູ່ພູຢູ່ປ່າ ຫາວ່າ ຄຶດແຍ່ນະ ຄຶດແຍ່ຄົນ ແຍ່ຄົນເຮັດ ຫາວ່າເປັນເມຍບໍ່ຢູ່ ແລ້ວເປັນໄຂ້ວ່າຊັ້ນ. ນີ້ນະຄວາມເຊື່ອຖືຂອງເຂົາ ພີ່ນ້ອງເອີຍ. ເມຍໜີປະ ໜີປະນັ້ນເປັນຮິດ ຈົນຢູ່ນຳຜົວນຳເມຍຫັ້ນນຳຮິດປັດ. ອັນນັ້ນແຫຼະ. ດຶງເຮັດໄຂ້ ບໍ່ດຶງເຮັດໄຂ້ ໄຂ້ຕະຫຼອດ. ອັນເຮັດໄຂ້ ອັນເຮັດໄຂ້ດີແຮະ ຢູ່ ຄັນເມຍຢູ່ແລ້ວບໍ່ເປັນຫຍັງ. ອັນເມຍຢູ່ນີ້ບໍ່ເປັນຫຍັງ. ຢູ່ເຮົາກາຍ ໃຫ້ເຮັດໄຂ້ເປັນອັນດຽວ ແມ່ນຢູ່ເປັນອັນດຽວ ເປັນເຮັດໄຂ້ອັນດຽວ ໄດ້ໄປກິນຢາ ເຊົາແລ້ວ ເຊົາແລ້ວ. ໂອ້ ເປັນຮິດ ຮິດນຳເມຍຫັ້ນ. ໂອ້ ເປັນອັນນີ້ເນາະ ເປັນເມຍບໍ່ຢູ່ເນາະ. ເອົາ ບັດນີ້ເມຍກໍມາແລ້ວ ຍັງຄືບໍ່ເຊົາຊັ້ນນະ? ເມຍກໍມາແລ້ວຄືບໍ່ເຊົາ? ເອົານຳເມືອ ເອົາຫົວຂ້າງມາຢູ່ ມື້ອື່ນ ມື້ນີ້ ມື້ອື່ນ ມື້ຕຶງແລ້ວກໍເຊົາແລ້ວ. ຫຼາຍມື້ ບໍ່ຖ້າກິນຢາກໍ ບໍ່ຖ້າກິນຢາກໍດີເລີຍ. ເອົາເມຍຊອກຢາ ຊອກນີ້ຊອກນັ້ນ ເອົາຜົວ ເອົາຜົວ ເອົາຢາກິນ ເຊົາແລ້ວ. ພີ່ນ້ອງເອີຍ ໂຕແມວຂຶ້ນຕົ້ນໄມ້. ໂຕແມວຂຶ້ນຕົ້ນໄມ້ ເອີ ຄວັນ ລະອູລ ລະອູລະ ອູລະ. ເບິ່ງໜ້າລະ ເບິ່ງເຕົ້າອັນມາໄປເຮັດ ເບິ່ງໜັກແລ້ວ ປະແຈມໄວ້ ຍ່ອງໄວ້ ແລ້ວເກີດລູກອອກນອກ ເຈາະເອົາເປັນຊີ້ນອອກ ບໍ່ໄດ້ລູກ ຢ່າຕົກ. ແມ່ເຮົາໄປລົມແມ່ອີເຊຍທຸກວັນນີ້ວ່າບໍ່ມາເອົາ ບໍ່ຢາກ ບໍ່ຢາກກິນ ເຈົ້າຢາກກິນເຈາະເອົາ ນີ້ບອກແລ້ວ ບອກວານນີ້ແຫຼະ ໂຕແລ່ນໃຫ້ ໂຕແລ່ນໃຫ້ແມ່ມັກເອົາກໍ ຄວັນ ເອົາຫຍັງ ແມ່ສອງໂຕ ມັນບໍ່ແມ່ນຕົ້ນເບີດຕົ້ນໄມ້ ໂຕແລ່ນດິນ ບໍ່ໄດ້ຂຸດຕ້ອງຄາເລີຍ ມັດຂາມັດຕີນໄວ້ ລູກນີ້ກໍເອົາໂຕແລ່ນນະ ເອົາໄປໂຕດິນໂຕດິບ ເອົາລູກນີ້ລູກ ເອົາເງິນໃຫ້ຊື້ ເອົາໃຫ້ລູກບໍ່ເອົາ ເອົາແຕ່ເກີບມັນເກີບ ເກີບໄປເຮັດອັນ ເຮັດເພງນະ ໄປໃຫ້ເຂົາເຮັດເພງ ເອົາຂີ້ຍຸຊິນີ້ແຫຼະ ຂີ້ຍຸນີ້ເຂົາເຮັດ ເຂົາກິນ ໂທ້ ອ້າຍວາດ ນອນອັນນີ້ໝົດມື້ເລີຍ. ຢ່າໃຫ້ມາ ຢ່າໃຫ້ມັນນອນ ມັນ ໄອ້ແມ່ໄວ້ ໄປໄວ ໄປເອົາເຂົ້າ ໄປນຳລູກເດ້ ໄປລະ ໂອ້ ບອກຢູ່ວ່າລົມກັນແຕ່ມື້ຄືນນີ້ ກໍວ່າຊິມື້ອື່ນວ່າອີໄປ ອ່ອງມັນ ອ່ອງຂອງເຕົ້ານີ້ເພິ່ນຕົກລົງໃຫ້ບ່າວບຸນນຳແລກອັນນັ້ນເດ້ພີ່ນ້ອງເອີຍ ແລກເບຍໜຶ່ງແກັດ ແລ້ວກໍເຂົ້າ ປາດຸກ ແມ່ຈັກຫຍັງ ໄອ້ຈັກສີຂາວ ສີຂາວ ມີກະຕິ່ງຢູ່ ບ່າວບຸນນຳຈະໄດ້ເອົາລ່າງຂອງເພິ່ນໄປທຳບຸນພີ່ນ້ອງເອີຍເນາະ ທຳບຸນແລ້ວກໍສະຖິດໄວ້ຢູ່ບ້ານຂອງບ່າວບຸນນຳ ພໍດີໄດ້ຄູ່ໜຶ່ງເລີຍພີ່ນ້ອງ ອັນນີ້ເປັນໂຕ ຢູ່ເຮືອນນະມີໂຕຜູ້ ເຮັດທີ່ນີ້ມັນຢັນຫັກ ຢູ່ບ້ານມີໂຕຜູ້ລະ ນັ້ນລະຢັນຫັກ ຢັນຫັກ ຢັນຫັກ ຢັນຫັກອາກຸງໂກ ອັນນີ້ກໍໂຕແມ່ພໍດີເດີ ຜູ້ໜຶ່ງແມ່ໜຶ່ງພີ່ນ້ອງເອີຍເນາະ ຫາຍາກເດີພີ່ນ້ອງ ເຕົ້າ ເຕົ້າຄຳ ເຕົ້າທອງຄຳພີ່ນ້ອງເອີຍເນາະ ມີໄຂ່ເຕັມເລີຍ ໂອ້ ພີ່ນ້ອງ ໄຂ່ມັນເຕັມເລີຍພີ່ນ້ອງ ໜ້າສັງເວດແທ້ວ່າ ໄຂ່ສ່ຳກັບອັນ ສ່ຳກັບພຸ້ນເນາະພີ່ນ້ອງເອີຍ ສ່ຳກັບນັ້ນເລີຍເນາະ ສ່ຳກັບໄຂ່ໄກ່ເລີຍ ໂດຍ ເຈົ້າໄປຖາມເບິ່ງອັນແມ່ ອັນເມຍອີນົກ ອັນທີ່ອີກິນເຈົ້າ ເຂົາບໍ່ກິນ ບໍ່ ບໍ່ກິນ ຄັນກິນແລ້ວຊິຝາກໄປໃຫ້ຕິ ມັນບໍ່ກິນດອກ ແຕ່ວ່າບ່າວບຸນນຳຈະບໍ່ໃຫ້ກິນເນາະພີ່ນ້ອງ ເພາະບ່າວບຸນນຳເປັນຄົນປ່ອຍເຕົ້າຢູ່ແລ້ວເນາະ ແຕ່ເມື່ອມາເຫັນກໍຕ້ອງໄດ້ຊ່ວຍ ເພາະບ່າວບຸນນຳຈະຊື້ໄປປ່ອຍ ເຂົາເຈົ້າບໍ່ຍອມພີ່ນ້ອງ ຊື້ເທົ່າໃດກໍບໍ່ຍອມ ແລ້ວເຂົາຈຶ່ງຈະ ເຂົາເຈົ້າຂວດຈັ່ງຊັ້ນແຫຼະ ບ່າວບຸນນຳກໍຈຶ່ງ ໂອ້ ຊັ້ນກໍຂໍລ່າງເພິ່ນເນາະ ໄປສະຖິດຢູ່ບ້ານ ໄປສ້າງບຸນແຕ່ລະປີ ເຮັດບຸນຫາເພິ່ນເນາະ ຈຳເປັນເດ້ພີ່ນ້ອງເອີຍ ອັນນັ້ນກໍໄວ້ເບິ່ງ ໄວ້ໃຫ້ລູກໃຫ້ຫຼານໄດ້ເບິ່ງ ເພາະມັນເຮົາບໍ່ຕັ້ງໃຈ ມັນກໍແຕ່ເຂົາເຈົ້າ ມັນສຸດທີ່ລະເນາະ ເຂົາເຈົ້າບໍ່ໃຫ້ບ່າວບຸນນຳພີ່ນ້ອງເອີຍ ພີ່ນ້ອງລໍພົບກັນຕອນທີ່ຈະກັບບ້ານກັນເນາະ. ໃສ່ຈອດໝົດຈຸ່ມໝົດ ໂອ້ ບໍ່ມີພໍເບິ່ງເນາະ ເດີ ໃສ່ອອກໄປຮອດບ້ານນາແວ່ນ ບ້ານສິບພັນເລີຍພຸ້ນ ພຸ້ນຊິໄດ້ເອົາເງິນມາ ພຸ້ນໄປໃສ່ພຸ້ນກໍໄດ້ໝົດ ໃສ່ບ້ານນາຍິມກໍໄດ້ຄືກັນ ບ້ານນາຍິມກໍຄືກັນ ໄດ້ໝົດແຫຼະ ບ້ານນາຍິມເຂົາກໍໂທມາຊຸມື້ ຊຸມື້ມາໂທມາອັນແມ່ອີເຊືອກ ໄປເພາະ ກັບກັນນະພີ່ນ້ອງເອີຍ ເບິ່ງວ່າຊິໄດ້ຕາມແຜນບໍ່ ອາຮະ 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 ອີຈອມ ຕອມ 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 ໄປ ຈອມໄປເອົາເຄື່ອງ ໄປເອົາຢາໃຫ້ຜົວ ຜົວ ມັນເຮົາຊື້ໝາກມ່ວງຕົ້ມໄປກິນນຳທາງ ກິນນຳທາງ ເຕົ້າລູກເຄື່ອງລູກນັ້ນລະບໍ່ ເຄື່ອງລູກເອົາໄປລະ ບໍ່ມີຕິ ມີແຕ່ອັນດຽວນີ້ ຢູ່ເຄື່ອງນີ້ບໍ່ເຫັນມາບໍ່ ອີຄິງ ອີຄິງບອກ ອໍ ຫານ ເອີ ຖ່ານ ໄປ ຂ້ອຍຍ່າງມາສອງຄົນ ໄປກ່ອນ ພູນໄປແລ້ວ ບັກງ່າຍໆ ບັດນີ້ ບຸນລອດຢາກເມືອ ໂອ້ ບໍ່ມີເປົ້າເນາະ ບໍ່ມີເປົ້າໃສ່ເຂົ້າເນາະ ບຸນລອດ ບຸນລອດລູກ ບຸນລອດ ບຸນລອດ ຢາກເມືອເນີ ມື້ນັ້ນລະຊວນແມ່ເມືອເດີ ກິນໝາກມ່ວງໝົດລະເມືອ ໄປເພາະ ກັບໄປ ກັບກັນເນາະ ຖືວ່າແນວນັ້ນແຫຼະພີ່ນ້ອງເອີຍ ເດີນທາງກັບກັນ ໂອ້ ເບິ່ງ ຊິໄປເອົາຂີ້ດິນບ່ອນອັນ ຕໍ່ໜ້ອຍເກັບເບິ່ງກ່ອນພີ່ນ້ອງເອີຍ ເນາະ ບຸນຍົງກັບໄປແລ້ວ ເພາະ ລຸກໄປເອົາອັນ ເພາະ ພີ່ນ້ອງ ບ່າວບຸນນຳຈື່ຢູ່ເນາະ ດິນບ່ອນທີ່ຕານ້ອຍເຈັບ ພີ່ນ້ອງເອີຍ ນີ້ ອ້າຍຍົງກັບມີພາກັນຢູ່ນີ້ແຫຼະ ຂໍໃຫ້ເຂົາເຈົ້າກັບໄປບ້ານໄປເມືອງກັນກ່ອນບາດນີ້ ເປັນແນວໃດແທ້ ນີ້ພີ່ນ້ອງເອີຍເນາະ ອັນນີ້ຄືເຫຼັກທີ່ ອໍ ເຫຼັກ ນີ້ ເຫຼັກທີ່ເກາະໄຟໂຊລາເຊວເນາະ ໄດ້ຮັບການຊ່ວຍເຫຼືອຈາກພໍ່ແມ່ພີ່ນ້ອງເຮົາທີ່ຜ່ານມາ ພີ່ນ້ອງເອີຍເນາະ ເຂດນີ້ ເນາະເອີຍ ມາ ໂອ້ ຂໍເອົາດິນເອົາດອນ ຂໍເອົາບ່ອນຢູ່ບ່ອນນອນຂອງອັນເຕົ້ານ້ອຍເດີ ຂອງບຸນຍົງ ຂອງແມ່ເຖົ້າມີ ຍົກຍ້າຍໄປກ່ອນເນາະ ແມ່ເຖົ້າມີນັ່ງນີ້ ຕອນທີ່ບ່າວບຸນນຳມາພົບຄລິບທີໜຶ່ງ ພີ່ນ້ອງເນາະ ດຽວບ່າວບຸນນຳຈະແປະລິງຄລິບຕອນສຸດທ້າຍເນາະ ພາກັນຄລິກເຂົ້າໄປເບິ່ງຢູ່ນີ້ແຫຼະ ພີ່ນ້ອງເອີຍ ເຂົາເຈົ້ານັ່ງນີ້ເນາະ ຕົ້ນໄມ້ນີ້ ນີ້ມັນຕົ້ນເດີມນະ ບ່າວບຸນນຳຈະເອົາຂີ້ດິນແມ່ເຖົ້າມີນີ້ ເຕົ້ານ້ອຍນອນນີ້ ບຸນຍົງນອນນີ້ເນາະ ສາວລີນອນຫັ້ນ ຈອມໃຈກະຢ່າ ບໍ່ໄດ້ລະເນາະ ນີ້ແຫຼະບ່ອນເຕົ້ານ້ອຍເຈັບນະ ພີ່ນ້ອງເອີຍ ຫັ້ນເນາະ ໂອ້ ຄົນຕົນຄົນໂຕຂອງຈອມ ມາຮອມເຮືອນເດີ ອີ່ພໍ່ເອົາຂີ້ດິນໄປປະຢູ່ບ້ານຢູ່ເຮືອນລາວ ເອົາຂວັນເອົາຕົນເອົາໂຕໄປໄວ້ຢູ່ບ້ານຢູ່ເຮືອນ ແລ້ວກະໃຫ້ມັນຫຼົງມັນລືມປ່າ ໃຫ້ມັນຢູ່ບ້ານຢູ່ເຮືອນນຳພໍ່ ໂອ້ ບຸນຍົງເອີຍ ອີ່ພໍ່ເອົາໄປແລ້ວເດີ ໃຫ້ຢູ່ນຳພໍ່ ໂອ້ ແມ່ເຖົ້າມີເອີຍ ໄປ ເມືອນຳລູກນຳເຕົ້າເດີ ນຳລູກນຳເຕົ້າ ເມືອນຳລູກນຳຫຼານ ໂອ້ ຂວັນຕົນຂວັນໂຕ ຂວັນຄີງຂອງລູກເຕົ້າຂອງແມ່ເຖົ້າມີ ຂອງບຸນຍົງ ກັບໄປບ້ານໄປເຮືອນນຳພໍ່ເດີ ມາຢູ່ບ້ານຢູ່ເຮືອນ ໂອ້ ມາເນາະ ໂອ້ຍ ພີ່ນ້ອງ ມາຮອດນີ້ໄດ້ຍິນສຽງບຸນຫຼອດໄຫ້ ບຸນຫຼອດຄືຊິຢາກກັບ ພີ່ນ້ອງເອີຍ ໂອ້ ນາງຕິກກັບພໍ່ນາງຕິກ ພີ່ນ້ອງເອີຍ ໄວ້ໃຈໃຜບໍ່ໄດ້ອີກແລ້ວ ພີ່ນ້ອງ ຕາຍແທ້ ນີ້ ເຫັນບໍ່ ຕົ້ນສາດເດ້ລູກເອີຍ ປາດ ພີ່ນ້ອງ ເຮັດແນວໃດເນາະ ເຮັດແນວໃດຫວາ ພີ່ນ້ອງເອີຍ. ນາງຕິກນີ້ຄິດວ່າຊິລືມກໍຍັງຄືເກົ່າ ພີ່ນ້ອງເອີຍ ເຮົາໄປໆມາໆ ຈັ່ງຊີ້ແຫຼະ ວິຖີຊີວິດເຮົາເນາະ ຄົງຈະບໍ່ໜັກໜາສາຫັດດອກຕິ ຕິກເອີຍ ແຕ່ຕົ້ນສາດບຸນຫຼອດ ໂອ້ ພີ່ນ້ອງເອີຍ ສາດບຸນຫຼອດຢາກກັບ ເຫັນບ່າວນຳນີ້ຍ່າງຕິດໆຕະຫຼອດ ພີ່ນ້ອງເອີຍ ບໍ່ຄືຄົນອື່ນບຸນຫຼອດ ບ່າວນຳເຫັນມາແລ້ວກໍຍ່າງໃສ່ ກອດ ຫຼິ້ນໂທລະສັບໄດ້ຄືເກົ່າ ນົບສະບາຍດີໄດ້ຄືເກົ່າ ຄົນອື່ນນີ້ເບິ່ງນາງມຸກນີ້ ລຸບໆລິບໆເລີຍ ພີ່ນ້ອງເອີຍ ນາງຈອມ ນາງເຕົ່າຄືກັນ ນາງມຸກແຮງອັນຕະລາຍ ຊັ້ນແຫຼະ ພີ່ນ້ອງເອີຍເນາະ ແນວທາງແນວໃດມັນຊິເກີດແນວໃດກໍເກີດຊະ ບໍ່ໄຫວລະ. ຮອດນີ້ກໍເຫັນເຂົາເຈົ້າເກັບໝາກມ່ວງ ອັນນີ້ເອີ້ນໝາກມ່ວງຫຍັງວະພໍ່? ມ່ວງກະສໍນີ້ ພີ່ນ້ອງ ຫວານນີ້ ໂອ້ ຢາກກິນຂະໜາດຫວານ ຕົວນ້ອຍ. ໂອ້ ຈອມນີ້ຂຽວໄປເລີຍເນາະ ຟ້າວມາຫາຜົວເນາະ. ໂອ້ ຈອມໄປລິບໆເລີຍພີ່ນ້ອງເອີຍ. ເພິ່ນຟ້າວໄປເອົາຢາໃຫ້ຜົວເພິ່ນ. ນ້ອງວ່າຕົ້ນໝໍ້ນີ້ເຂົາເຈົ້າຊິເກັບບໍ່? ເພາະເຂົາເຈົ້າຈະຈື່ຕົ້ນໄມ້ແຕ່ລະຕົ້ນ ແຕ່ລະຊະນິດ ແລະກໍລະດູການທີ່ໝາກໄມ້ຕົ້ນນັ້ນຊະນິດນັ້ນເປັນ ພີ່ນ້ອງເອີຍ. ນະ ໝາກມ່ວງຢູ່ໃຕ້ນີ້ພີ່ນ້ອງ. ໂອ້ ໄອ້ຄູນມາເນີ. ອ້າວ ມາແຕ່ເຊົ້າພຸ້ນ. ມາແຕ່ເຊົ້າຫັ້ນແຫຼະ. ຈຸນັ້ນມາເຮັດວຽກບໍ່ມາເທື່ອຕິ? ຮະ? ບໍ່ມາເທື່ອ. ບໍ່ມາ. ບໍ່. ໄດ້ຫຍັງເດ? ບໍ່ໄດ້ຫຍັງອ້າຍ. ເບິ່ງເປ້ຫຍັງ? ເປ້ ໂສ້ງເສື້ອ. ໂສ້ງເສື້ອ. ເອົ້າ ຍັງເປ້ຊິມາຢູ່ປ່າ? ບໍ່ຢູ່ບ້ານ? ບໍ່ຢູ່ເຮືອນ? ກໍໄປຢູ່ຊີ້ແຫຼະ. ເອີຍ ເຮືອນກໍໃກ້ຊິແລ້ວ ໝໍຊິແລ້ວແລ້ວ. ເປັນຈັ່ງໃດບໍ່ຢາກຢູ່? ບໍ່ຢູ່ນະ. ບໍ່ຢູ່? ຢູ່. ຢູ່. ໄປຫາກິນແລ້ວກໍມາຫາເດີ. ຫາຢູ່ບ້ານຫາເດີ. ແລ້ວຄຳນ້ອຍເມືອແລ້ວ? ຍັງ. ຍັງຫັ້ນເດ້. ຄຳນ້ອຍລະຊິໃຫ້ຢູ່ເຮືອນອັນແມ່ມີຫັ້ນ. ຢູ່ນຳແມ່ ແລ້ວກໍລູກຈອມ ລູກອັນ ອີຈອມແທ້ ຊິໄປເອົາເຄື່ອງ ແລ້ວໄປເອົາຢາໃຫ້ບັກວາດ. ແລ້ວກໍຊິມາຢູ່ນຳຜົວ. ຢູ່ນຳຜົວ. ສ້າງເຂົາເນາະ. ຢ່າມັນ. ຫາເດີ ແລ້ວມາຫາໄດ້. ເບິ່ງເດີ ຫຍັງນີ້ ແມ່ນຫຍັງນີ້? ໂຄມ. ໂຄມ ເຂົ້າສານນະ. ເດີ ໂຊກດີເດີຄຸນເດີ. ໄດ້ກັບກ່ອນ ເດີ. ໃຫ້ຄຸນໄດ້ໄປຫາກິນເດີ. ຈັບໄກ່ ຈັບໄກ່. ໄກ່ ຈັບໄກ່. ຮະ? ຈັບໄກ່ຢູ່ໃສ? ໄກ່ຢູ່ນຳ. ເດີ. ຈັບໄກ່ອັນ ເອົາມາກິນຢູ່ປ່າພີ້. ລູກເຫັນແທ້ໆ. ວ່າແລ້ວພີ່ນ້ອງ ໄກ່ເປັນຄືວ່າບາງໄປ ບາງໄປ ເປັນອັນນີ້ນີ້ເອງພີ່ນ້ອງເອີຍ. ມີສ່ວນໃດ ມີສ່ວນໃດ ນາງເຕົ້ານີ້ລາວເຫັນເດ້. ອັນນີ້ກໍເປັນໝາກມ່ວງມັນເນີ. ໝາກມ່ວງອັນຊາ ໝາກກະຊໍ ໝາກມ່ວງມັນ ຫວານກ່ອນນະ. ໂອ້ ໂດຍ ໂດຍ ໂດຍ. ສົ້ມເດີນີ້ນະນີ້. ຫັ້ນນະພີ່ນ້ອງເອີຍ. ໂອ້ ເປັນຫ່ວງຊີວິດຂອງຈອມໃຈ ແຕ່ກໍຢ່າ ນາງເລືອກເອງພີ່ນ້ອງເອີຍເນາະ ເຮົາຈະບໍ່ບັງຄັບນາງ. ໂດຍ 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 ເກັ່ງໆ ໂດຍ. ໝູ່ເຮົາເນີ້ຍ ໝູ່ກັນ. ສະບາຍດີອ້າຍ ໄປໃສລະ ໄປໃສມາ? ໂອ້ຍ ລູກອັນໄວ້ນອນຢູ່ລຸ່ມຫັ້ນນະ. ເນີ. ຫຼາຍເດືອນເດ້. ຫຼາຍເດືອນແລ້ວ. ເຫັນອີນູນບໍ່? ເຫັນອີນູນບໍ່? ອີນູນກໍຢູ່ຫັ້ນນີ້. ເອົາ ກຳລັງຂຶ້ນມາ. ໄປຊື້ 13 ນີ້. ຊື້ MP3. ໂອ້. ອັນນີ້ເອກວ່າ ບາດໃດບາດຊື້ບໍ່ມີອັນ ພັກອັນນັ້ນແປງປືນທີ່ໄກນະ ໃຫ້ 10 ເບີ ໃຫ້ 10,000 ນີ້. 3 ແສນຕີ 3 ແສນປາຍໜຶ່ງ. 3 ແສນນະ. 3 ແສນປາຍໜຶ່ງ. ໂອ້. ອໍ ແລ້ວກໍແຕ່ງຕົວດູດີຂະໜາດ. ແມ່ຢູ່ບ້ານເດີ ອ້າຍເອກວ່າໄປ ພໍບຶດໜຶ່ງແລງນະ ພໍມານີ້. ແລ້ງກໍ ລຳມັນໄປເລີຍແຮະ ຢູ່ຫັ້ນ. ໂອ້ ດຽວນີ້ອັນ ໄອ້ນູນ ໄອ້ເອກ ໄປແລ້ວ ຍັງຄືບໍ່ມັກແວ່ເຮືອນລະ ໄປແຕ່ໄປພຸ້ນເລີຍ. ເອີ ລະລົງ ນ້ອງນີ້ແວະຢູ່ຫັ້ນນີ້ ນອນ ບໍ່ແວະເລີຍເນາະ. ຕາມໃຈຊັ້ນນະ. ໄປເດີ ເດີນທາງປອດໄພເດີ ໂຊກດີເດີ. ມີເວລາມາຢາມອ້າຍເດີ. ພີ່ນ້ອງເອີຍ ອ້າຍເອກ ອ້າຍບອກວ່າບໍ່ໄດ້ໄປຢາມເບິ່ງນຳອ້າຍ. ເອົາໄປເທື່ອໜຶ່ງກໍບໍ່ຢູ່ ຢູ່ຫັ້ນນີ້ ໄປເທິງນີ້ໝົດ ເນາະ ນຳຫັ້ນນະ ໄປແວ່ອ້າຍແດ່ ໄດ້ຊີ້ນໄດ້ຫຍັງປະຕອນນຳອ້າຍ. ໂດຍ ນ້ອງຢາກໄດ້ເງິນ ງັດມັນຍັງແດ່ ເຂົາບອກວ່າຍັງແດ່ໜ້ອຍໜຶ່ງ ຍັງ ງັດມັນຈຳບ້ານຈຳກົກນະ. ອັນນີ້ເຮົາໄປແລ້ວ ລູກກໍຢູ່ຫັ້ນ ລາວຢູ່ຫັ້ນແຫຼະ. ອີກຄົນເມືອບ້ານນີ້ບໍ່? ໄປພຸ້ນແລ້ວ ໄປພຸ້ນແລ້ວ ໄປພຸ້ນ. ໄປ ໄປເບິ່ງ ໄປເບິ່ງເດີ. ເດີນທາງຕໍ່ເນາະ ພີ່ນ້ອງເນາະ. ໄອ້ເອກ ບໍ່ມາແວ່ຈັກເທື່ອເດ້ ກໍບໍ່ເປັນຫຍັງ ພີ່ນ້ອງເນາະ. ຕາຍ ທີ່ຕາຍແມ່ນບໍ່? ຊິເຈຣງເດ້ເນາະ. ພໍຊິໄດ້ຫັ້ນ. ເອີ ໂດຍ ນີ້ລົມແລ້ວພີ່ນ້ອງເອີຍ. ມາຮອດຕີນພູແລ້ວພີ່ນ້ອງເອີຍ. ໂທ້ ນັ່ງຈອມຟ້າວໄປເອົາເຄື່ອງພີ່ນ້ອງເອີຍ ພຸ້ນນະ. ບອກໃຫ້ຢູ່ຕອນແລງກໍບໍ່ຢູ່ເດ້ພີ່ນ້ອງເອີຍ ໄປພ້ອມແລ້ວຊິມາພ້ອມເລີຍເດ້ ເພິ່ນວ່າ ຄິດຮອດຜົວໄວ ເພິ່ນວ່າ. ໂອ້ ພີ່ນ້ອງເອີຍ ຄ່ອຍເດີລູກເດີ. ຄົນດຽວນີ້ມາບໍ່ໄດ້ ໂອ້ ຢ້ານ ໂອ້ ມີສອງຄົນແຫຼະ ເອື້ອຍຫັ້ນນີ້ເນາະ. ແມ່ນແຫຼະ ເອື້ອຍຕອບຫັ້ນແຫຼະ. ວັນນີ້ພໍ່ນຳຂຶ້ນເຫັນຫ້ອຍຢູ່ ກິນນ້ຳຢູ່ລຸ່ມຫັ້ນ. ຢຽບຄືນ ເອົາ ເປັນຄົນເປັນຫຍັງເກາະ ຢຽບຕີນນ້ອຍບໍ່ນ້ອຍ. ຄົນເປັນຫຍັງເກາະ ນຳຂຶ້ນ ເອົາ ເຮັດຢູ່ແຄມນ້ຳຢູ່ເທິງພຸ້ນ. ເນາະ ຖ້າເບິ່ງອັນອີ່ຕ້ອມກັບອ້າຍເຈົ້ານີ້ ພໍເດ້. ເອົ້າ ບໍ່ມາ ໄປພຸ້ນແລ້ວ ໄປບັນຊີຍະພຸ້ນແລ້ວ. ແມ່ໂຕອີ່ຫຼີເດ້. ແມ່ອີ່ຫຼີກໍບໍ່ຢູ່ ໄປພຸ້ນແລ້ວ. ເອີ ຢູ່ຫັ້ນແຫຼະ ເຂົາລັກມາຊື່ໆ. ໂອ້ ຕົວະເນາະ. ໂອ້ ຍັງເຫຼືອ ຍັງເຫຼືອ ຂໍຫາເບິ່ງອີ່ຕ້ອມ ໂອ້ ພຸ້ນແຫຼະ. ບັດນີ້ໃນເຕົ້າກັບອັນຍົງບໍ່ໃຫ້ມາເດີ ບອກວ່າຢູ່ນຳແມ່. ຍັງຜູ້ນ້ອຍ ອີ່ຕ້ອມຫັ້ນຢູ່ນີ້ເດີ. ເອີ ອີ່ຕ້ອມຢູ່ນີ້ ຢູ່ບ້ານແລ້ວ ຢ້ານເຂົານົວເອົາມາເດ້. ລອງເຂົ້າໄປໃກ້ໄດ້ ເຫັນລູກອີ່ພໍ່ໃຫ້ບໍ່ເຫັນແລ້ວ ຢ້ານເຂົາລິດເດ້. ແມ່ນແຫຼະ ຄືແບບເກົ່າເນາະ. ພີ່ນ້ອງເອີຍ ເພາະວ່າມັນຄືວ່າ ພໍ່ບຸນໄທກໍບອກແລ້ວວ່າ ຈອມແທ້ບໍ່ຖ້າເອົາຢູ່ບ້ານນະ ເພາະວ່າ ຮູ້ທາງຮູ້ເບື້ອງເດ້. ຮູ້ທາງແລ້ວມັນມັກພາເຂົາເລາະ. ນີ້ ມື້ນີ້ກະຍ້ອນນາງຈອມ. ວ້າ ກິນນ້ຳເຮັດຫຍັງ ກິນນ້ຳເຮັດຫຍັງ. ພຸ້ນພີ່ນ້ອງ ຄວາມໄວມຸ່ງໜ້າໄປກ່ອນເລີຍເດ້ພຸ້ນ. ຟ້າວໄປເອົາເຄື່ອງ ຟ້າວໄປເອົາເຄື່ອງ ແລ້ວກໍຟ້າວໄປເອົາຢາໃຫ້ຜົວເພິ່ນ ເພາະເພິ່ນໄຂ້ມາໄດ້ຫຼາຍມື້ແລ້ວ ຊັ້ນເພິ່ນວ່ານະ. ກໍວ່າກັນໄປພີ່ນ້ອງເອີຍເນາະ. ໂດຍ ໂອ້ ຂ້ອຍອາບນ້ຳເນາະ ຂ້ອຍອາບນ້ຳແມ່ນພໍ່. ໃນທີ່ສຸດເຮົາກໍໄດ້ເດີນທາງມາຮອດນີ້ແຫຼະພີ່ນ້ອງເອີຍ. ໂດຍ ຈອມ ຂີ່ລົດຈັກນຳອີ່ພໍ່ບໍ່? ມົກ ຂີ່ລົດຈັກນຳອີ່ພໍ່ບໍ່? ບໍ່ຂີ່. ຈອມໄດ້ຂີ່ບໍ່? ບໍ່ຂີ່. ຈອມ ອັນໄປນີ້ແລ້ວຊິມາເລີຍເນີ ບໍ່ຢູ່ຖ້າມື້ແລງເນີ. ໄປຮອດແລ້ວເອົາເຄື່ອງມາເລີຍ. ໂອ້ ລູກຂຶ້ນຮອດອັນບ່າວວັດເນີ. ໂອ້ ຮະ ພີ່ນ້ອງເອີຍ ເລື່ອງຂອງເລື່ອງ ເອີ ຂ້ອຍອາບນ້ຳ. ພໍ່ ລູກຊິເອົາອີ່ເຕົ້າຂີ່ລົດເດີ ມັນຜູ້ນ້ອຍເດີ. ໃຫ້ພໍ່ຍ່າງໄປກ່ອນເລີຍເດີ. ເນາະເຕົ້າເນາະ ຂີ່ອັນກ່ອນທາງຫຼັງອີ່ພໍ່ເດີ. ພີ່ນ້ອງເອີຍ ປ້ານຳກໍຈະໄດ້ພາເຕົ້ານ້ອຍ. ເອີ ພໍ່ໄປກ່ອນເລີຍ ພໍ່ຍ່າງໄປກ່ອນເລີຍ. ພວກລູກຂີ່ໄວກໍລົດຈັກເນາະລູກເນາະ ບໍ່ດຽວກໍ ດຽວຮອດກໍ. ພີ່ນ້ອງເອີຍ ໄດ້ ບໍ່ ເອົາຂີ່ທາງຫຼັງເອົາເນາະລູກເນາະ ຂີ່ທາງຫຼັງເອົາພີ່ນ້ອງເອີຍ. ພໍ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປເນາະ. ຈຸດນີ້ກໍຍ່າງໄປ ເຮົາກໍໜ້າຈະຮອດກ່ອນເນາະ. ພີ່ນ້ອງເອີຍ ໂດຍ ນີ້ລູກກັບແມ່. ເອີ ລູກກັບແມ່. ເອົາ ລຸກ ລຸກຂຶ້ນເລີຍ ລຸກຂຶ້ນ ຂຶ້ນແລ້ວກອດຫຼັງອີ່ພໍ່. ຕີນສີ່ອອກເດີ. ເອົາ ກອດ ກອດ ຈັບອີ່ພໍ່ດີໆເລີຍເດີ. ພີ່ນ້ອງເອີຍ ເຕົານ້ອຍກໍຂຶ້ນລົດແລ້ວເນາະ. ຈັບອັນນີ້ ເຮັດຊະນີ້ ເອົາລູກ ຢ່າຕົກ. ນັ້ນນີ້ແຫຼະ ຄືຕອນເຮົາເອົາໄປຊື້ເຄື່ອງຕອນນັ້ນ ອີ່ພໍ່ໃສ່ຜ້າເຈ້ຍເນາະ. ຕອນນີ້ກອດໄດ້ລະ ຜູ້ໃຫຍ່ລະ. ໂອເຄ ທ່ານຜູ້ຊົມເນາະ ເດີນທາງ ພົບກັນຕອນຕໍ່ໄປເດີພີ່ນ້ອງເອີຍເນາະ. ພີ່ນ້ອງມາຮອດນີ້ ໂອ້ ເຕົານ້ອຍຢູ່ຂ້າງຫຼັງບໍ່ໄດ້ພີ່ນ້ອງເອີຍ ບໍ່ເຫັນທາງ ເພິ່ນຢາກນັ່ງຂ້າງໜ້າ. ສະບາຍເນາະ ໄວເນາະ ຈັ່ງນັ້ນກໍກາຍທາງຫຼັງພຸ້ນພີ່ນ້ອງເອີຍ. ເອົາລູກ ອັນທາງນີ້ແດ່ພວກລູກ ອັນໄປຕອນນັ້ນນະ ອັນຜູ້ໃດພາໄປ? ເນີ ໄປທາງໃດເກາະ? ລອງຈີ້ໃຫ້ພໍ່ເບິ່ງດູ. ໄປທາງນີ້ ໄປທາງນີ້ ແລ້ວກໍເຂົ້າທາງນີ້. ແລ້ວໄປໃສພຸ້ນ? ໄປພຸ້ນ. ໂອ້ ໂຄ້ງໄປທາງນີ້ເລີຍ. ເຂົ້າໄປປ່າພຸ້ນເລີຍ. ໂອ້ ອີ່ພໍ່ຊອກລູກ ຜູ້ລູກບໍ່ເຫັນ. ທາງນີ້ເນາະ ຜູ້ລູກໄປເນາະ. ລູກໄປຕອນຄ່ຳແມ່ນບໍ່? ຕອນນີ້ ຕອນຊ່ຳນີ້. ອີ່ພໍ່ບໍ່ເຫັນ. ແທ້ອີ່ພໍ່ນຳທາງນີ້. ຜູ້ລູກເຫັນອີ່ພໍ່ບໍ່ ຕອນອີ່ພໍ່ນຳນະ? ບໍ່ ບໍ່ເຫັນ ບໍ່ເຫັນ. ລູກຕະແລັກຕະແລັກບໍ່ເຫັນ ເນາະ ລູກກໍໄປແບບຕະແລັກຕະແລັກແລ້ວບໍ່ເຫັນເລີຍ. ຈັ່ງຊັ້ນລະ ກັບບ້ານເນາະລູກເນາະ. ພີ່ນ້ອງເອີຍ ກັບບ້ານກັນ. ຖືວ່າໃສເກາະບ່ອນບັກຢົງແລ່ນມື້ວານນີ້ນະ? ຫັ້ນເນີ ແລ່ນມາພີ້. ແລ່ນມາພີ້ ລູກແລ່ນນຳ. ແລ່ນນຳ ແລ້ວບັດນີ້ຮອດຫ້ວຍນັ້ນແລ້ວ ອາຍົງກໍແລ່ນກັບ. ແລ້ວລູກຍັງບໍ່ແລ່ນກັບນຳອ້າຍ. ພີ່ນ້ອງເອີຍເນາະ ອັນນັ້ນກໍຈະເປັນການທີ່ວ່າບ່າວບຸນນຳເອົາຄົນມາຈ້າງສີ່ຄົນ ພີ່ນ້ອງເອີຍເນາະ. ພໍ່ ຈົ່ງກິນໝາກມ່ວງ. ແນ່ ມີສາວລີບໍ? ສາວລີ ສາວຕິກ. ເອົານຳມາຈ້າງສີ່ຄົນພີ່ນ້ອງ ໃສ່ສາລີເນາະ. ໜຶ່ງ ສອງ ສາມ ສີ່ ໜຶ່ງ ນີ້ສາລີ ໜຶ່ງ ສອງ ສາມ ສີ່ ຫ້າ ແມ່ນລະ. ປົກກະຕິຕ້ອງມີຫົກນະພີ່ນ້ອງເອີຍ ສີ່ ຫ້າກັບສາລີ ຫົກກັບເຂີຍບໍ ຫຼືວ່າເຂົາຈະແບ່ງວຽກກັນ ຫຼືວ່າເຮົາບໍ່ເຫັນເທື່ອເນາະ. ໂອເຄພີ່ນ້ອງເອີຍ ນີ້ແມ່ລີ ໃສ່ສາລີຫັ້ນກ່ອນລູກ. ແນ່ ພຸ້ນ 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 ພຸ້ນ. ຈັ່ງຊັ້ນພີ່ນ້ອງເດ້ ບ້ານເຮົາກໍໃກ້ຈະເສັດແລ້ວເດ້ ເດ້ ເຫັນບໍ່? ຈ້ອມກຳລັງມາ. ເຂົາຍ່າງມານຳຫຼັງ. ຈັ່ງຊັ້ນແຫຼະເນາະພີ່ນ້ອງເອີຍ. ລູກຊິບໍ່ປາກ. ພີ່ນ້ອງ ຮອດແລ້ວ ເພິ່ນວ່າຊິບໍ່ປາກ ເຫັນແມ່ເຖົ້າມີຊັ້ນ. ຮອດບ້ານຮອດເຮືອນກັນແລ້ວ ເຕົານ້ອຍເອີຍ ລູກເອີຍ. ໂດຍ ນີ້ເລີຍ. ວ້າ ອາລົງ ແມ່ນແນວໃດ ເພິ່ນເອົາມາປາກຊັ້ນ ແມ່ນແນວໃດ? ໃສ? ທີມເດີ ຮະ ຢູ່ນີ້ ຢູ່ນຳຍ່າ ຍ່າຂຶ້ນຮອດ. ໝາກມ່ວງ ໝາກມ່ວງ ໝາກມ່ວງບໍ່ໄດ້ເອົາໄປຖົງນ້ອຍນະ. ອ້າວ ເນື້ອ ອີຈອມເດ້ ຈອມນຳຫຼັງ ອີຈອມຊິມາເອົາເຄື່ອງແລ້ວໄປຢູ່ນຳຜົວ ຢາກເຈະແລ້ວ ຢາກເຈະຜົວ. ຢ່າງຄືເຮົາຢູ່ພີ້ເອົາ ເອີຍ ບໍ່ໃຫ້ໄປ ອ້າຍຍົງ ບໍ່ໃຫ້ໄປເດີ ຢ້ານພຸ້ນນະ ມັນ ເບິ່ງ ຍຸງບັກກະໄດ ອີຈອມຢ່າເຮີ ມັນມີຜົວ ເຮົາຢູ່ນຳອີແມ່ ຢູ່ນຳອີພໍ່ເນາະ ຢູ່ນຳຍ່າ. ຈັກໜ່ອຍເຮືອນແລ້ວ ເຮືອນແລ້ວ ອີພໍ່ຊິພາກັນຂົນເຄື່ອງໄປຢູ່ເຮືອນໃຜເຮືອນມັນເລີຍເນາະ. ລູກມີໜຶ່ງ ນີ້ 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 ຢູ່ຫຼັງໜຶ່ງເດີ ຢູ່ຫຼັງໜຶ່ງ. ຂອບໃຈເດີລູກເດີ ບໍ່ໃຫ້ໄປເດີ ມື້ນີ້ຢູ່ນຳອີພໍ່. ເພາະອີຈອມຊິມາຫອບເຄື່ອງໄປ. ຜົວມັນເຮັດໄຂ້ ມັນໄປເບິ່ງຜົວ ຜົວມັນ ເຮັດໄຂ້ ເຮັດໄຂ້ ເຮັດໄຂ້. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຕິດຕາມຕອນຕໍ່ໄປກັນພີ່ນ້ອງເອີຍເນາະ. ເພາະວ່າຕອນ ໄດ້ ໄດ້ ຢູ່ນຳອີພໍ່ນີ້. ຖືວ່າ ໄດ້ໝາກມ່ວງຫຼາຍ ລໍຖ້າຈົນນັ້ນມາເນາະພີ່ນ້ອງເນາະ. ຕອນນີ້ກໍໄດ້ເອົາໝາກມ່ວງອອກມາໃຫ້ເພິ່ນກິນ ເພິ່ນຢາກພີ່ນ້ອງເອີຍ. ໂອ້ໂທ້ ໝາກມ່ວງນີ້ມີແຕ່ຢູ່ເຂດນີ້ເດ້ ຢູ່ເຂດອັນນ້ຳຊົງນ້ຳພື້ນບໍ່ມີເນາະ ມີແຕ່ຢູ່ນີ້ບໍ່ລູກ? ພໍ່ລູກເຫັນ ເຮີ້ຍ ຢູ່ໃສ? ເອົານະ ຢູ່ນີ້ຖ້າເດີ ເພາະວ່າແມ່ລີກະໄປໃສ່ ແມ່ລີນອນເທິງຕິ? ສະແດງບໍ່ໄປເຮັດວຽກເມື່ອຍຕິ? ກໍບໍ່ໄດ້ເຮັດຫຍັງເດ້ພີ່ນ້ອງ ສົງໄສຈະອາການທີ່ມີລູກບໍເນາະ. ດຽວຈະໄດ້ເອົານ້ຳໄມ້ເຕັນເຍາະກວດອີກຄັ້ງພີ່ນ້ອງເອີຍ. ນີ້ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າທ່ານຜູ້ຊົມເນາະ ບ່າວບຸນນຳຈະໄດ້ທ່ຽວໄປຊື້ເບຍໜຶ່ງແກັດເນາະ ແລ້ວກໍປາດຸກຈັກ 1 ໂລກໍພໍລະ 1 ໂລ ຫຼື 2 ໂລກໍພໍລະ ເພາະວ່າແລກກັບອ່ອງເຕົ່າທີ່ບ່າວບຸນນຳໄດ້ເອົາມາເນາະ. ບ່າວບຸນນຳໄປເຢິງໄວ້ພຸ້ນລະພີ່ນ້ອງເນາະ ໄປບົ່ມໄວ້ຢູ່ນັ້ນແຫຼະ ຢູ່ໃນປ່າແຫຼະພີ່ນ້ອງເອີຍ. ພໍໃຫ້ມັນມີມົດສົ້ມເດ້ເນາະ ໃຫ້ມົດສົ້ມເຂົ້າໄປກິນ ໃຫ້ຫຍັງຕ່າງ ໃຫ້ມັນເປື່ອຍໄປຕາມການເວລາຂອງມັນພີ່ນ້ອງເອີຍ. ເພາະຢູ່ຂ້າງໃນມັນຈະຍັງຊີ້ນ ຍັງເນື້ອ ຫຍັງຕ່າງເນາະ ຍັງກິນຫຼາຍກໍວ່າເປັນເດືອນພຸ້ນແຫຼະ ຈົນມັນບໍ່ມີກິນພຸ້ນແຫຼະ ບ່າວບຸນນຳຈະອອກມາລ້າງຫຍັງຕ່າງ ແລ້ວກໍໄວ້ຄູ່ກັບໂຕທີ່ຢູ່ເຮືອນຂອງບ່າວບຸນນຳເນາະ ຢູ່ບ້ານຂອງບ່າວບຸນນຳພີ່ນ້ອງເອີຍ. ພໍດີອັນນີ້ເປັນຕົວແມ່ ຕົນຢູ່ບ້ານຂອງບ່າວບຸນນຳເປັນຕົວຜູ້ພີ່ນ້ອງເອີຍເນາະ. ດຽວໄປເບິ່ງຕົວຜູ້ກັບຕົວແມ່ມີຄວາມແຕກຕ່າງກັນແບບໃດ. ຫາຍາກທີ່ສຸດພີ່ນ້ອງ ເຕົ່າຄຳເນາະ ເຕົ່າຄຳເປັນເຕົ່າມົງຄຸນພີ່ນ້ອງເອີຍ. ແຕ່ກໍບ່າວບຸນນຳສູ້ຊີວິດບໍ່ໄດ້ ກໍຍ້ອນວ່າຄວາມຈຳເປັນ ວິຖີຊີວິດຂອງເຂົາເນາະ. ບ່າວບຸນນຳຂໍຊື້ ຂໍແລກເຫຼົ້າແລກເບຍແລກຫຍັງທຸກຢ່າງທີ່ເຂົາໄດ້ ເຂົາກໍບໍ່ໃຫ້ພີ່ນ້ອງ ເຂົາວ່າເອົາໄວ້ໃຫ້ລູກໃຫ້ເມຍເຂົາກິນ. ສະນັ້ນບ່າວບຸນນຳກໍຈຳເປັນວ່າ ຊັ້ນກໍຂໍເອົາອ່ອງມັນໄປເນາະ ແລ້ວກໍແລກດ້ວຍເຫຼົ້າ ບໍ່ແມ່ນ ແລກດ້ວຍເບຍໜຶ່ງແກັດ ເປັນເບຍຈີນພີ່ນ້ອງເອີຍເນາະ. ເພາະລາຄາມັນກໍຖືກແດ່ ເຂົາເຈົ້າສະເໜີມາ ລັງໜຶ່ງກໍ 180 ພັນ ພີ່ນ້ອງ ກໍບໍ່ໄດ້ຖືກເດ້ ແສນປາຍ ແລ້ວກໍຮອດ 200,000 ແລ້ວກໍປາດຸກ ແລ້ວກໍເຂົ້າພີ່ນ້ອງເອີຍເນາະ. ເພາະວ່າຈອມໃຈເພິ່ນມາ ເພິ່ນກໍຊິກ່ຽວກັບ ເພາະວ່າເພິ່ນຟ້າວໄປຫາຜົວເພິ່ນ ບ່າວບຸນນຳກໍຈະມາໃຈເບິ່ງຢາໃຫ້ເພິ່ນເນາະ. ເອົາ ຈັ່ງຊັ້ນພີ່ນ້ອງເອີຍ. ຕອນນີ້ເນາະ ບ່າວບຸນນຳກໍໄດ້ອອກຕະຫຼາດມາເປັນທີ່ຮຽບຮ້ອຍ. ພໍ່ບຸນໄທມາຮອດແລ້ວເນີ. ໃສ່ ກຽມເຄື່ອງແລ້ວ. ແມ່ລີເດ້ ຢູ່ໃສ? ບອກແມ່ລີມານັ້ນແມ່. ລີ ລີເອີຍ ມາເບິ່ງລູກດູ ມາບອກລູກແດ່ ອັນຈອມລູກກະຂອບອີ່ແມ່ແດ່ເດີ ມື້ນີ້ແມ່ຫ່ວງຫາແຫຼະ ແມ່ ເອົາເຂົ້ານະ ເອົາຕັກເອົາເຂົ້າ ນີ້ ຕັກເອົາເລີຍລູກເອີຍ ສູ້ໆເດີລູກຈອມເດີ ຕາມທີ່ລູກມັກລູກນັ້ນ ໄປເບິ່ງເຂົາໃຫ້ດີ ແມ່ມາເບິ່ງລູກໄວ້ ມາເບິ່ງລູກ ມາ ແບບວ່າດຽວນີ້ຫັ້ນ ລູກຫັ້ນຊິໄປຢູ່ນຳຜົວແລ້ວ ແມ່ ມາເບິ່ງລູກ ມານີ້ໄວ້ ອ້າວ ເວົ້າແລ້ວ ເງືອໆ ຊັ້ນບິດຫູໄດ໋ມື້ໜຶ່ງນະ ລີເອີຍ ລີ ມື້ໜຶ່ງຫາວ່າບໍ່ຮູ້ໄດ໋ ມາບອກລູກແມ່ ລີ ມານີ້ ລີ ເອົາຜົວກະຢ່າມັນແມ່ນບໍ່? ຖືວ່າບໍ່ເວົ້າແລ້ວເນາະ ຢ່າ ເບິ່ງ ອີ່ພໍ່ວ່າຊິມັກຫຼັງໃດ ລອງເບິ່ງດູ ເຮືອນນະ ຫຼັງໃດ ຫຼັງໃດ ໃຫ້ພໍ່ເລືອກເອົາ ຫຼັງຕົວນັ້ນຫັ້ນເດີ ໃນເຂົາເລີ່ມເຮັດເລີ່ມງາມແລ້ວເນາະ ແລ້ວອີ່ຄິງກັບອັນ ຢູ່ນຳອີ່ຕິກນີ້ເນາະ ອີ່ຕິກນີ້ ແລ້ວອັນນັ້ນມັນອີ່ຈັນກັບອີ່ຄູນເນາະ ອີ່ຈັນອີ່ຄູນຢູ່ນີ້ເດີ ອີ່ຕິກ ໄປ ພາໄປເບິ່ງນຳກັນເນາະ ພໍດີຮອດມື້ມາແລ້ວກໍເອົາຂອງໃຜຂອງມັນເລີຍເນາະ ນີ້ເຂົາເຈົ້າເລີ່ມເຮັດແລ້ວເດ້ ອັນນີ້ມັນອີ່ຕິກ ອີ່ຕິກ ພໍ່ແມ່ເນາະ ບຸນຫຼອດ ອັນນີ້ລະແມ່ນສອງຜົວສອງເມຍນີ້ ແລ້ວອັນນັ້ນລະແມ່ນຂອງອັນແມ່ເຖົ້າມີເນາະ ແມ່ເຖົ້າມີ ບັກຢົງ ອີ່ເຕົ້າເນາະ ຫຼັງນີ້ລະອີ່ແພດເນາະ ຄັນອີ່ແພດມານະເນາະ ຢູ່ນີ້ເນາະ ຢູ່ນຳກັນນີ້ ນີ້ກຳລັງແລ້ວໝົດແລ້ວເດ້ ແລ້ວບັດນີ້ ອັນນີ້ລະແມ່ນອ້າຍຄູນ ພໍ່ເຖົ້າຈັນເນາະ ແລ້ວກະຈຸຄຳນ້ອຍກະຢູ່ນີ້ໝົດແລ້ວເນາະ ຈຸບໍ່ມີເມຍນະເນາະ ຢູ່ນີ້ ຄຳນ້ອຍ ໂຕຄຳນ້ອຍນີ້ເຮືອນກາງ ຄຳນ້ອຍລະຢູ່ນຳແມ່ມັນ ເນາະ. ຢູ່ນຳແມ່. ອັນນີ້ລະອີເອັກ ອີຄູນຢູ່ນີ້ເນາະ. ແລ້ວອັນນີ້ລະແມ່ນອີພໍ່ ແລ້ວມີອີນູນ ອີຫຍັງ ອີຫຍັງແດ່ ອີນູນ ອີນູນກໍຢູ່ນຳອີພໍ່ນີ້ເນາະ. ບໍ່ ເພາະວ່າຄັນແທ້ຈິງກໍໄປຢູ່ນຳລູກຂອງເມຍແຫຼະເນາະ. ຄັນບໍ່ຢູ່ແລ້ວກໍຢູ່ນຳນີ້ເນາະ. ອ້າຍຂຶ້ນເບິ່ງ ເບິ່ງລູກ. ໄປ ຂຶ້ນໄປເບິ່ງ ໄປ ຂຶ້ນໄປເລາະເບິ່ງໜ້ອຍໜຶ່ງກ່ອນ. ຈອມ ລູກຢ່າຟ້າວເມືອເດີລູກເດີ. ບອກແມ່ດີໆກ່ອນ. ນ້ອງເອີຍ ເພິ່ນເລືອກເບິ່ງ ນີ້ແຫຼະຄວາມງາມເດ້. ແນ່ພໍ່ ອັນນີ້ເຂົາຊິເຮັດປະຕູເດ້ ເຮັດຕູ້ອອກ ອັດອອກ ບັດບໍ່ທັນແລ້ວເທື່ອ. ອັນນີ້ເພິ່ນກໍຊິເຮັດປະຕູທາງນີ້ ນີ້ ນີ້ ອັນນີ້ງາມ ນີ້ ນີ້ປະຕູຢູ່ນີ້. ນີ້ ອັນນີ້ເຮືອນ ອັນນີ້ເຮືອນອີພໍ່ເນາະ. ມັກແລ້ວເນາະ. ອັນນັ້ນລະແມ່ນອັນເຮືອນຄົວນີ້ນະ ບ່ອນຄົວກິນ. ແລ້ວກໍເຮັດນີ້ ແລ້ວກໍຄົວກິນ ຄົວກິນເຮົາໄປ ຫຼືວ່າບັດກິນເຮົາໄປກິນຢູ່ຂ້າງລ່າງຫັ້ນ ເຂົາຊິເທປູນໝົດເດ້. ໂອ້ ມັກແລ້ວເນາະ ມັກແລ້ວ. ຮອດຍາມມັນແລ້ວ ແລ້ວຄັນວ່າເຈົ້ານາຍວ່າຊິມາມອບເຄື່ອງ ແລ້ວເຮົາມາຢູ່ແລ້ວ ແລ້ວລູກຊິໄປບອກເດີ. ແລ້ວກໍມາໝົດ ແລ້ວກໍຂອບໃຈເພິ່ນ. ແລ້ວກໍເຮັດແບບນີ້ເດ້. ກວາດເຫີມໝົດ ແລ້ວກໍເອົາເຂົ້າ ທຳຊາຍ ເອົາເຂົ້າປູນ ທຳມີຫີນ. ແມ່ນໆໆ ເຂົາຊິໃສ່ຫັ້ນ ໃສ່ໝົດ. ເຮົາໄປບ່ອນກິນເຂົ້າອີກຂ້າງລ່າງຫັ້ນເນາະ. ແລ້ວອັນນີ້ນີ້ກໍບໍ່ໄດ້ເອົາ ບໍ່ໄດ້ເອົາຂີ້ຊີກໍໄດ້ ເອົາຫຍ້າກໍໄດ້ ມຸງກໍໄດ້. ບໍ່ ອັນນີ້ເພິ່ນຊິເອົາສັງກະສີ ເພາະເຮົາດັງໄຟແລ້ວຢ້ານໄຟປິວໃສ່. ເອົາສັງກະສີ ແລ້ວອັນນີ້ ແມ່ນແຫຼະ. ແລ້ວກໍເຮັດລຸມນີ້ ເອົາແຕ່ກໍໃສ່ເລີຍ ເອົາເລີຍ. ໂອ້ ສັ່ງເອົາເລີຍເດ້ ເຈົ້ານາຍເນາະ. ເຮັດ ແລ້ວກໍເຮັດອ້ອມ ອ້ອມມັນລຸມບໍ່ໄດ້ພັດເຂົ້ານະ. ແມ່ນໆ ສະອາດອັນນັ້ນ. ແມ່ນ ບັດນັ້ນກໍເອົາໂທລະທັດໃສ່ແບບນີ້ເນາະ ໂທລະທັດ ໂທລະທັດໃສ່ແບບນີ້ເນາະ. ໃສ່ແບບນີ້ເຮົາກໍນັ່ງຢູ່ກອງໃຫ້ເບິ່ງເລີຍເນາະ. ໂອ້ຍ ກໍມີຄວາມສຸກເຂົາແທ້ວ່າເນາະ. ໂອ້ຍ ຢາກໄດ້ເດ້ ຢາກໄດ້ຈັກຫຼັງເດ້ແບບນີ້. ເອົາໂທລະທັດທີວີ ທີວີໃຫຍ່ ທີວີໃຫຍ່ ເບິ່ງ ເອົາແວ່ນ ເຂົາເອີ້ນວ່າແວ່ນ. ໂອ້ ເອົາ ຖືວ່າມັກຫຼັງນີ້ແທ້ໆເນາະ. ອັນນີ້ເປັນຫຼັງອີ່ພໍ່ເດີ ບອກລູກບອກເມຍ. ອັນນີ້ລະແມ່ນເຮືອນຂອງອັນ ໃຜເກາະນີ້ນະ ບັກຄູນ. ໝາຍໄວ້. ໝາຍໄວ້ແລ້ວເນາະ. ມັນມີເບີ ອັນມີຄຸນມັນຈົດມາໄວ້. ແລ້ວມັນມາໄດ້ມື້ໜຶ່ງ ມື້ໜຶ່ງວ່າປີໜຶ່ງມາເທື່ອໜຶ່ງນີ້ບໍ່ໄດ້ເດ້. ມັນມາເບິ່ງ ເບິ່ງ ໄປລີ ໄປຫາລູກລະ ໄປບອກຫາລູກ ຢາກກິນເຂົ້າແລ້ວກໍມາເອົານຳອີ່ແມ່ເດີ ຄິດຮອດອີ່ແມ່ກໍມາຫາອີ່ແມ່. ເອົາມາຕົວນັ້ນ ເອົາມາເຄື່ອງຫັ້ນ ມັນບໍ່ພັດເຂົ້ານະ. ແມ່ນໆໆ ເພິ່ນຊິເທໃຫ້ໝົດອັນນີ້ນະ ເພິ່ນຊິເທພື້ນ ເພິ່ນຊິເທໃຫ້ໝົດ. ເອົາພື້ນມາກອງໄວ້ລ້າງເລີຍ. ແມ່ນແຫຼະ. ໂອ້ ຖືກກໍ ຖືກຄວາມລະວ່າເດ້ ພື້ນ ມັນຈຽກ ໂອ້ເນາະ. ຈຸດບໍ່ໄມ້ອອກ. ພຸ້ນແຫຼະບ່ອນກິນເຂົ້າ ອັນນີ້ມັນບ່ອນເອົາໄວ້ຟືນ ກໍຖືກເດ້ເນາະ. ຖືກ ຖືກ ຖືກຕ້ອງເລີຍ ຖືກຕ້ອງເລີຍ. ໂອ້ ລາວເວົ້າຖືກເດ້. ແມ່ນ. ແຕ່ວ່ານີ້ ອັນນີ້ມັນແຕ່ບັກຄູນນອນ. ແມ່ອີນີ້ນອນນຳລູກຊາຍຮະ. ແນ່ ເຂົາ ແພດກໍນອນນີ້ ເຂົາຊິປູນອັນນີ້ເລີຍ ຢູ່ພຸ້ນນະ ປູໄປຈ້ຳພຸ້ນເລີຍ. ກຳລັງເຮັດເນາະ. ມື້ນີ້ກໍແລ້ວແຫຼະ. ແລ້ວ ແລ້ວ ບໍ່ຍາກແລ້ວ ມັນກໍຫຼາຍຄົນເຂົາເຮັດເດ້. ໂອ້ຍ ຜູ້ອື່ນເດ້ ເຮຍ ບັກວາດກັບອີຈອມນີ້ມັນບໍ່ມາຕິ? ລອງເບິ່ງ ຄັນມັນມາແລ້ວກໍຄ່ອຍປຸກໃຫ້ຕື່ມຫຼັງໜຶ່ງເນາະ. ຫຼືວ່ານີ້ ຫຼືວ່າເຮົາຢູ່ເຮືອນຫຼັງນ້ອຍອີລຸ່ມມັນກໍໄດ້ ສອງພໍ່ສອງເມຍເນາະ. ແມ່ນແຫຼະ. ຄືເກົ່າຫັ້ນນີ້ກໍໄດ້ບໍ່? ບໍ່ ນີ້ໆໆ ຢູ່ເຮືອນຫຼັງຕອນນັ້ນນະ. ບໍ່ ສັງສີອັນເຮືອນເຂົາອີຕິກເກົ່າຫັ້ນນະ. ນັ້ນກໍໄດ້ເນາະ ແປງຕົວນັ້ນເອົາເນາະ. ແປງຕົວນີ້ກໍໄດ້. ນີ້ພີ່ນ້ອງເອີຍ. ຫັ້ນກໍໄດ້ ເຂົາວ່າຊິຢູ່ ດຽວເຂົາໄປຕັ້ງເຮືອນດູເຮືອນຫັ້ນກໍໄດ້. ຕັ້ງຫຼັງໜຶ່ງ. ໄປລີ ໄປຫາລູກ ໄປບອກລູກວ່າ ຄິດຮອດແມ່ແລ້ວກໍມາເດີ ຊີ້ ແລ້ວກໍຈັ່ງໃດກໍໃຫ້ນ້ອງໄດ້ຕັດສິນໃຈ ໄປຫາລູກເດ້ ນ້ອງເຮັດລອກງອກລອກງອກຫຼາຍ. ບໍ່ແມ່ນລູກອ້າຍເດ້ ລູກນ້ອງເດ້ ນ້ອງກໍເວົ້າ ຊິເວົ້າຫຍັງກໍເວົ້ານຳລູກຫັ້ນ. ອ້າຍເດ້ບໍ່ມີຫຍັງເວົ້າແລ້ວ ອ້າຍນະ ບໍ່ມີສິດແລ້ວ ອ້າຍນະ. ໄປບອກລູກເດີ. ໝົດລະອະນາຄົດຂອງຈອມໃຈພີ່ນ້ອງເອີຍ. ໄປ ຖາມດູ ລູກກໍມັກແທ້ເນີ ຊີ້ນີ້ ຖາມດູ ລູກມັກບໍ່? ໄປ ເຈົ້າໄປຢູ່ຊິເດີລູກ. ຖາມດູວ່າເລື່ອງຜົວນະ ນ້ອງໆ ລອງຖາມດູ ເປັນຈັ່ງໃດ ຊິມັກແທ້ເນີ? ບ່າວວັດ ເຈົ້າຊິມັກເອົາບໍ່ລູກ? ເອົາເປັນຜົວ ແມ່ນ ເອົາເປັນຜົວເລີຍ ກໍຖືວ່າມັກແລ້ວເນາະ. ເອົາ ຍໍຕາແດງຊະນັ້ນ. ວ່າເລື່ອງຄວາມຮັກແລ້ວຕາແດງເລີຍ. ປ້າ ຕາແດງກໍໃຫ້ເຂົາຫາຜົວ ໃຫ້ຄິດຮອດຜົວເນີ. ຖາມດູວ່າຈະໄດ້ຊິເອົາແທ້ເນີ ຊິມັກ ເອົາແທ້ບໍ່ລູກ? ປາກແຮງເດ້ ປາກແຮງເດ້. ແລ້ວກໍບອກລູກວ່າ ເອົາ ຄັນຊິເອົາແທ້ໆ ແລ້ວກະຮອດຍາມແລ້ວກໍມາຢາມອີ່ແມ່ເດ້ ອີ່ແມ່ຢູ່ນີ້ຖ້າ. ຢ່າໄປດົນ ແມ່ຄິດຮອດວ່າຊີ້. ໂອ້ ໄປໆມາໆຕະຫຼອດແດ່ຊີ້. ລູກອັນໄປຢູ່ນຳຜົວ ຜົວບ່າວວັດ ຕື່ມຫ້າມື້ມາຢາມແມ່. ເອົາເຂົ້າເອົານ້ຳໄປ ແມ່ນ ຢາກກິນເຂົ້າກໍມາກິນ. ແມ່ນ. ຖືວ່າບໍ່ໄດ້ບັງຄັບແລ້ວເນາະ ລູກມັກເອງເນາະ ແມ່ນບໍ່ລູກ? ຢ່າຈອມ ຈອມ ອັນລູກມັກຄົນເອງບໍ່? ບໍ່ມີຜູ້ອື່ນບັງຄັບເນາະ ລູກຕ້ອງມັກເອງແມ່ນບໍ່? ອັນນີ້ແຫຼະພີ່ນ້ອງເອີຍ ເຂົາເຈົ້າມັກເອງເດ້. ແລ້ວເບິ່ງອັນ ຢູ່ທີ່ອີນ້ອງ ນ້ອງບັກຍົງກັບອີເຕົ້າ ເຄີຍ ເອົາຢາຢູ່ກະເປອາເດມ ໃຫ້ມີກອງໜຶ່ງ ກອງໃຫຍ່ນະ ອາດຈະເອົາຢາໃຫ້. ດຽວນີ້ຜົວເປັນໄຂ້ ເອົາຢາໄປໃຫ້ຜົວເດີ. ເອົາຢາໄປໃຫ້ຜົວ. ໂອ້ຍ ອະນາຄົດພີ່ນ້ອງເອີຍ. ເອົາມາແລ້ວ ເອົາໄກ່ຫອມ. ຮະ? ໂອ້ ໄກ່ບໍ່ອັນນັ້ນ ມັນໂຕໃຫຍ່ກ່ອນລູກ ໂຕໃຫຍ່ກ່ອນ. ເພິ່ນວ່າຊິເອົາໄກ່ໄປກິນ ໃຫ້ມັນໃຫຍ່ກ່ອນລູກ. ບໍ່ນີ້ລູກ ຄັນລູກຢາກກິນແລ້ວມາກິນຢູ່ພີ້ ແລ້ວໄປກິນຢູ່ປ່າແລ້ວມັນແບບວ່າມັນຢ້ານ ມື້ໜຶ່ງໄກ່ມັນແລ່ນໄປນຳລູກໝົດແຫຼະນາ. ຄັນໄດ້ກິນແລ້ວພາກັນມາກິນນີ້ເອົາເດີ. ອັນບໍ່ແມ່ນກິນທີ່ລູກເອີຍ ເພິ່ນຢາກຂໍໄກ່ເອົາໄປກິນຢູ່ປ່າພີ່ນ້ອງເອີຍເນາະ. ບໍ່ໄດ້ ຢູ່ປ່າລູກກໍໄປຊອກກິນຢູ່ປ່າເອົາ. ເບິ່ງ ຈະເອົາຢາໃຫ້ເບິ່ງ ເອົາຢາໃຫ້ອັນ ເອົາຜົວກ່ອນເດີ. ໂອ້ ເອົາ ຖົງເຂົ້ານີ້ ເອົາລູກ ເອົາເຂົ້າສານ. ໂອ້ ລະວັງໂລເດີ. ເອົາຢານີ້ ເບິ່ງຖົງຢາງເດ້. ເອົາຖົງຢາງ ເອົາຢາໄປໃຫ້ຜົວໄປ. ບໍ່ແມ່ນພໍ່ ຜົວ. ຜົວເດີ ບັດນີ້ເດີ ລູກເຮົາເລືອກເອງ ອະນາຄົດ. ເຈົ້າມັກເອງກໍໄປ ສາມມື້ກໍມາ ກິນເຂົ້າກິນນ້ຳ. ໜຶ່ງ ສອງ ສາມ ສີ່ ຫ້າ ນ້ອງບັກຍົງກັບອີເຕົ້າ ຫົກ ກິນແນ່ ກິນເທື່ອລະເມັດເດີ ເຊົ້າສວຍແລງເດີ. ອັນກິນ ອັນ ຕອນເຊົ້າກິນເຂົ້າແລ້ວກໍກິນອັນໜຶ່ງ ມາຕອນສວຍກິນເຂົ້າແລ້ວກໍກິນອັນໜຶ່ງ ຕອນແລງກິນເຂົ້າແລ້ວກໍກິນອັນໜຶ່ງເດີ. ໄປຜົວຫັ້ນ ເທື່ອລະເມັດເອົາ. ກິນຫຼາຍຕາຍໄດ໋. ກິນຫຼາຍຕາຍໄດ໋ ກິນເທື່ອລະເມັດເດີ. ຄັນບໍ່ດີແລ້ວກໍເອົາມາເອົານຳອີ່ພໍ່ຕື່ມເດີ. ໄປ ອັນພໍ່ບຸນໃຫ້ໄປເອົາປາດຸກກັບອັນເບຍໄປ ຮິມາ. ຊື້ມາໃຫ້ແລ້ວພີ່ນ້ອງ. ໂອ້ຍ ພີ່ນ້ອງ ຫົດຫູ່ໃຈພີ່ນ້ອງ. ຢ່າສູ່ວ່າບ່າວບຸນນຳເດີພີ່ນ້ອງເດີ ເຂົາເລືອກເອງເດີ. ແມ່ເຂົາເຈົ້າກໍຫ້າມບໍ່ໄດ້ແລ້ວເນາະ. ແນ່ພໍ່ ເບຍອັນນີ້ນະ. ເຄີຍ ໃຄເອົາປາດຸກເບື້ອງນັ້ນໃຫ້ອ້າຍເດ້ ຢູ່ເບື້ອງນັ້ນ ຢູ່ທາງນັ້ນ. ອັນນັ້ນຂອງອີ່ພໍ່ເດີ ອັນນີ້ມັນອ່ອງເຕົ້າເດີ ກັບປາດຸກແມ່ນບໍ່? ກັບເຂົ້າເນາະ ເຂົ້າເອົາແລ້ວເນາະ. ໄປ ຍົກເອົາເລີຍ. ຍົກເອົາ. ແມ່ ອັນແມ່ອີນິດຖາມ ຈັກເຄເດ້ກັບອາຫານເດ້. ໂອ້ ອັນນັ້ນລູກເງິນລູກໝົດແລ້ວ ພໍ່ບອກເພິ່ນເດີ ເທື່ອໜ້າກ່ອນເດີ. ໄດ້ແລ້ວ ເອົາໂຕນີ້ໄປກິນກໍໄດ້ແລ້ວແຫຼະເນາະ. ນີ້ກໍລູກຊື້ຕາມປາກແພງ ຖືກຢູ່ 200,000 ປາຍແລ້ວນະ 200,000 ປາຍ 250,000. ໄປ ນີ້ປາດຸກພ້ອມ ນີ້ ເອົາລູກ ມຸກ ເອົາປາດຸກນຳອັນອ້າຍເຄີຍໄວ້. ນີ້ປາດຸກ ອັນນີ້ແລກອ່ອງເຕົ້າພີ່ນ້ອງເອີຍ. ອາຍົງຢູ່ນຳແມ່ເດີລູກເດີ. ຫຍັງເກາະ? ຂະໜົມເຖາະ. ໂອ້ ຂະໜົມອີ່ພໍ່ບໍ່ໄດ້ຊື້ລູກ. ລູກກິນມື້ເຊົ້າແລ້ວແຫຼະ. ໂອ້ ອາຍົງຢາກຂີ່ລົດນະ ຂຶ້ນເລີຍ ຂຶ້ນເລີຍ ຂຶ້ນເລີຍ. ເອົາເຕົ້າຂຶ້ນເລີຍ. ນີ້ ບັດນີ້ພໍ່ພາໄປອາບນ້ຳປຸ້ນເຮົານະ. ໄປລູກ ອັນມຸກກະພາກັນນັ້ນ ພາກັນເດີນທາງເນາະ. ຢູ່ດົນມັນກະຊິຈູງໃຈເຂົາເຈົ້າ. ຖ້າເດີ ບັດນັ້ນອີ່ພໍ່ພາໄປອາບນ້ຳປຸ້ນເດີ. ມາອັນເງິນ ເບິ່ງລູກເດີ. ນາ ໄດ້ແລ້ວເນາະພໍ່ ປາດຸກກໍໄດ້ແລ້ວເນາະ ປາດຸກ ເຂົ້າ ແລ້ວກໍເບຍ. ນີ້ໄດ້ແລ້ວເດ້ ປັນກັນແບກບາດນີ້. ເຄື່ອງຈອມເອົາແລ້ວບໍ່ລູກ? ມີໝູ່ຢູ່ພຸ້ນ ໝູ່ ໂອ້ຍ ລີບບໍ່ຄຶດຮອດລູກເດ້ນີ້ ບໍ່ຄຶດຮອດລະ ນຳສຸດທີ່ແລ້ວເນາະ ເຂົາເລືອກເອງເນາະ. ປ່ອຍເລີຍເນາະ ມັນຢາກໄດ້ ມັນມີຜົວແລ້ວເດ້ເນາະ. ເປົາອັນ ມີເປົາໃສ່ເຄື່ອງກັບໃສ່ຫຍັງນີ້. ໂອ້ ເນາະ ບໍ່ມີກໍພໍ ອັນເປົາແຂງ ອີພໍ່ເຫັນບັກຫຼາຍໆ. ໄປເລືອກເອົາເລີຍ ໄປເລືອກເອົາ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ພີ່ນ້ອງເອີຍ ຫົດຫູ່ໃຈເນາະ. ນະ ບ່າວບຸນນຳປາກຍັງບໍ່ອອກເລີຍພີ່ນ້ອງເນາະ. ຫວັງວ່າທຸກຄົນຄົງຈະ ໂດຍລູກ ຈະເຂົ້າໃຈບ່າວບຸນນຳພີ່ນ້ອງເອີຍເນາະ ໃນສິ່ງທີ່ບ່າວບຸນນຳສຸດທີ່ແລ້ວພີ່ນ້ອງເອີຍເນາະ. ສາວລີກໍສຸດທີ່ແລ້ວ. ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.